ກັດມັນຫ້າວໃນມືພຸ້ນ ພຸ້ນແລ່ນລຸດໆໆເລີຍ. ວ້າຍ ຂ້ອຍກໍຊິໄປຢ້ານເດ້ບັດ. ໂອ້ຍ ມັນບໍ່ແມ່ນງູສິງຫວາ. ທັກທາຍສະບາຍດີ FC ທຸກຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງເບົາຂຽນຄົນຫາກິນ. ກະມື້ນີ້ກະເຮົາກະຈະພາມາຕີເຜິ້ງຄືເກົ່າເນາະທຸກຄົນ. ກະນາຍພານເອງກະຈະມາໃນຊຸດສີເຫຼືອງນະທຸກຄົນ, ກະຈະໄປສູ່ພານແຫຼເນາະທຸກຄົນ. ເພິ່ນໂທບອກວ່າເພິ່ນເຫັນເຜິ້ງຍ້າຍນາເພິ່ນ ເພິ່ນວ່າສອງຮັງເນາະ, ວ່າຈະນ້ອຍຫຼືໃຫຍ່ກະໄປຕິດຕາມຮັບຊົມນຳບ່າວຂຽນອີກເທື່ອໜຶ່ງທຸກຄົນ. ບັນຍາກາດຍາມໜາວເນາະທຸກຄົນ ກະຈະປະມານນີ້ລະເນາະ, ກະຈະສວຍງາມແບບທຳມະຊາດເນາະທຸກຄົນ. ນີ້ປ່າຫຍ້າຂຽວໆເນາະ, ຫຼັງຈາກຝົນຕົກມາໄດ້ເທື່ອໜຶ່ງສອງເທື່ອເນາະທຸກຄົນ. ຫຼັງຈາກເຮົາມາຮອດຖຽງພານແຫຼເປັນທີ່ຮຽບຮ້ອຍແລ້ວເນາະ, ກຳລັງເດີນທາງໄປເນາະທຸກຄົນ. ກະໃນບັນຍາກາດໃນຖຽງພານແຫຼກະ ບ່າວຂຽນເອງຈະບໍ່ໄດ້ຖ່າຍເນາະທຸກຄົນ, ກະພໍດີເພິ່ນຄາວຽກເນາະທຸກຄົນ. ທີແລກວ່າຈະໄປສຳພາດເພິ່ນເນາະ, ກະພໍດີບ່າວຂຽນມາກະພໍ້ເພິ່ນເຮັດຖຽງພໍດີທຸກຄົນ, ກໍເລີຍລາວກະບໍ່ວ່າງແດ່ນະທຸກຄົນ. ກະລໍເພິ່ນວ່າງວຽກຈັກໜ້ອຍ ກະຈັ່ງໄດ້ກິນເຂົ້າກິນນ້ຳແລ້ວ ກະຈັ່ງໄດ້ພາກັນອອກມາໄປເບິ່ງຮັງເຜິ້ງກັນເນາະທຸກຄົນ. ນີ້ແຫຼະ ລະຫວ່າງທາງທຸກຄົນ, ຍາມໄຮ່ຍາມນາ ບັນຍາກາດປະມານນີ້ເນາະ. ປ່າໄມ້ສີຂຽວ ສວຍງາມທຸກຄົນ, ທຳມະຊາດບ້ານເຮົາ. ຍ່າງກ່ອນລະທຸກຄົນ, ພານເອງກໍຈະໄດ້ຍ່າງນຳຫຼັງເນາະທຸກຄົນເນາະ. ມາແຕ່ແນມປ່າໄມ້ປ່າຕອກໄປເນາະທຸກຄົນ, ກະພານເອງກໍດົນໆເທື່ອໄດ້ອອກມາເຂດນີ້ນະທຸກຄົນ, ກະຈະແປກຫູແປກຕາແດ່ຈັກໜ້ອຍເນາະທຸກຄົນ, ແຕ່ວ່າຕ່າງເຂດກໍວ່າໄດ້ເນາະທຸກຄົນ. ໄປພໍ້ກັນຢູ່ຮັງເຜິ້ງທຸກຄົນ. ຕັດພາບມາອີກເທື່ອໜຶ່ງເນາະທຸກຄົນ, ເຮົາກະຈະໄດ້ມາຮອດກົກທີ່ຮັງເຜິ້ງຢູ່ເນາະ. ໄປ ຢູ່ບ່ອນໃດນາຍພານ? ກົກໃດ? ອຸ້ມນີ້ເລີຍບໍ່? ອຸ້ມແຕ່ເນາະ. ໄປ ເຮົາລົງໄປລຸ້ນນຳກັນທຸກຄົນ, ວ່າຈະນ້ອຍຫຼືໃຫຍ່ເນາະ ຫຼືຈະເປັນເຜິ້ງຕັ້ງແຕ່ຊ່ວງເດືອນກ່ອນ ຫຼືວ່າຈະເຜິ້ງເຂົ້າໃໝ່ເນາະທຸກຄົນ. ຖ້າຈະເປັນເຜິ້ງເຂົ້າໃໝ່ ກໍຖືວ່າຈະໂຊກດີຫຼາຍເຕີບເນາະທຸກຄົນ ສຳລັບນາຍພານ. ອັນນີ້ເຜິ້ງເຂົ້າໃໝ່ແມ່ນບໍ່ນາຍພານ? ໂອ້ ນົກເຂົາບິນອອກພໍດີ. ຈັກນົກເຂົາຈັກແຫຼວ ແຫຼວມາສູ່ຮັງເພິ່ນບໍ່ຈັກເນາະທຸກຄົນ. ໂອ້ ແນມເຫັນແລ້ວທຸກຄົນເອີຍ ໃຫຍ່ພໍສົມຄວນ. ນີ້ຮັງເຜິ້ງທຸກຄົນ ຮັງໃຫຍ່ພໍສົມຄວນເນາະ ສົມຄຳພານແຫຼເພິ່ນວ່າອີ່ຫຼີທຸກຄົນ. ແຖມມາຖືກເຜິ້ງເຂົ້າໃໝ່ເນາະທຸກຄົນ. ນີ້ປະມານນີ້ເນາະ ຈະປະມານ 10 ກວ່າແມັດເນາະທຸກຄົນ ກະຈະສູງພໍສົມຄວນເນາະ ກັບເທົ່າທີ່ນາຍພານຕີມາເນາະ. ນີ້ຢູ່ຕົ້ນແຕ້ເດີທຸກຄົນ ລຳຕົ້ນເພິ່ນ. ໄປພໍ້ພຸ້ນລະ ພຸ້ນລະທຸກຄົນ. ຮັງເຜິ້ງກະຈະຢູ່ເທິງສີດຳໆພຸ້ນເນາະທຸກຄົນ. ນີ້ ແລ້ວກໍຈະຢູ່ກົກແຕ້ເນາະ ສູງຢູ່ປະມານ 10 ກວ່າແມັດ ໜ້າຈະໄດ້ນະທຸກຄົນ. ເກືອບຈະພໍ 20 ພຸ້ນລະ. ນີ້ຢູ່ຕົ້ນແຕ້ ກະບໍ່ໃຫຍ່ປານໃດເນາະທຸກຄົນ. ກະສຳລັບນາຍພານກະວ່າພໍຂຶ້ນໄດ້ເນາະ. ໄປຫາເຫັດ. ເຮົາກໍຈະມາຫາໃບໄມ້ ຈະມາຫໍ່ຄຸບກັນເນາະທຸກຄົນ. ກະມື້ນີ້ນາຍພານກະຈະບໍ່ໄດ້ໃຊ້ໄມ້ດອກຄືເກົ່າແລ້ວເນາະທຸກຄົນ ເພາະວ່າມັນຈູດຕິດລຳບາກຫຼາຍຄືຄລິບກ່ອນເນາະ. ແຕ່ຄລິບກ່ອນກະນາຍພານນັ່ງຈູດກວ່າຄຸບຈະຕິດ ກະຈົນວ່າຕາຕູບຕາໂປຊະທຸກຄົນ. ນັ່ງເປົ່າກັບພານແຫຼ ໄມ້ມັນກໍຈະຊຸ່ມ ມັນກໍຈະຕິດຍາກເນາະ. ກະສຳລັບພານອຽງມາຕີມື້ນີ້ກະຊິແບບງ່າຍໆເດີນະທຸກຄົນ ກະເຮົາກໍຈະໃສ່ກາບໝາກພ້າວເອົາເນາະ ເຮົາກໍຈະຫາແຕ່ໃບໄມ້ໄປຫໍ່ ແລ້ວກະເຄືອເນາະທຸກຄົນ ກໍໄດ້ມັດເນາະ ເພາະວ່າໄມ້ດອກມັນໃຊ້ການບໍ່ໄດ້ແລ້ວທຸກຄົນ ລຳບາກແຮງ ຝົນກໍຕົກເນາະ ມື້ຄືນນີ້ຝົນກໍຕົກລົງມາອີກທຸກຄົນເອີຍ. ໄປ ຊິເປັນຈັ່ງໃດກໍໄປລຸ້ນນຳກັນຢູ່ເທິງອີກເທື່ອໜຶ່ງເນາະທຸກຄົນ. ເຮົາກໍຈະມາຫັກໃບໄມ້ລໍພານແຫຼເລີຍເນາະທຸກຄົນ ເພາະວ່າເພິ່ນກໍຍັງເຂົ້າໄປເບິ່ງຕົ້ນເຜິ້ງອີກເທື່ອໜຶ່ງເນາະທຸກຄົນ ໃຫ້ມັນແນ່ຊັດເນາະ ວ່າຈະເອົາຈັ່ງໃດຈັ່ງໃດເນາະ ເຮົາກໍຈະມາຫັກໃບໄມ້ລໍກັນເລີຍທຸກຄົນ. ນີ້ຄືສຳລັບຄຸບໜຶ່ງເນາະທຸກຄົນ ຄືເຮົາຈະເຮັດສອງຄຸບປະມານນີ້ເນາະທຸກຄົນ ຕໍ່ຄຸບໜຶ່ງອັນເນາະ ນີ້ເຮົາກໍຈະໄດ້ຢູ່ປະມານຄຸບໜຶ່ງເນາະທຸກຄົນ ເຮົາຈະຄ່ຽນກາບໝາກພ້າວເນາະທຸກຄົນ. ໃກ້ຄືໃກ້ ໃກ້ຄືວ່າໃກ້. ນັ່ງແຖວໄຮ່ນາເດີພີ່ນ້ອງ. ຂ້ອຍມາປ່າອາກາດຮ້ອນແນວ ສັ່ງແຕ່ແມງໝີ່ເດີຂ້ອຍເນາະ. ນັ້ນແຫຼະ ແມງໝີ່ນີ້ ໂອ້ ເຈາະໃສ່ບໍ່ເຈາະໄດ້ ຢາກເຈາະແຕ່ຕາທຸກຄົນ. ມັນກໍພິລຶກແຮງໄດ໋ ແມງໝີ່ນີ້ກໍອຶດບ່ອນເຈາະອີ່ຫຼີອະລໍ. ສົມພໍດີເຂົາວ່າມັນໄປເຈາະຫີຊ້າງ ສົມພໍດີທຸກຄົນເອີຍ. ບໍ່ເປັນຫຍັງດອກ ເວັນນີ້ຂ້ອຍພາຍເພິ່ນອອກເຊີຍ. ນີ້ກໍຈະໄດ້ອີກປະມານຄຸບໜຶ່ງເນາະ ເປັນສອງ ເຮົາຈະເຮັດຄຸບທັງສອງຄົນເລີຍເນາະທຸກຄົນ ເພາະວ່າໃນຊ່ວງນີ້ມັນກໍລະດູຝົນແດ່ ເຮົາກໍປະໝາດບໍ່ໄດ້ເນາະທຸກຄົນ ເຮົາກໍກັນດີກວ່າແກ້ວ່າຊັ້ນຊະ. ເຮົາກໍຈະໄດ້ໃສ່ກັບໝາກພ້າວເນາະທຸກຄົນ ກໍຈະປະມານນີ້ແຫຼະ. ເຮົາໃສ່ສ່ຳນີ້ກໍຖືວ່າສົມຄວນເນາະທຸກຄົນ. ແຕ່ບໍ່ຄ່ຽນແໜ້ນປານໃດນະທຸກຄົນ ເຮົາກໍຄັ້ງແລກວ່າຊັ້ນຊະ ນາຍພານທີ່ຈະເອົາກາບໝາກພ້າວຕີເຜິ້ງເນາະ. ແຕ່ຊ່ວງກ່ອນໆຫັ້ນ ພານເອງກະຈະເຄີຍເອົາຢູ່ດອກທຸກຄົນ ແຕ່ວ່າມັນຫາຍາກເນາະ ສຳລັບນາຍພານວ່ານະ ເພາະວ່າແຕ່ລະມື້ພານເອງກະຈະໄດ້ເດີນປ່າທຸກວັນເນາະ. ຄັນສົມມຸດວ່າເຮົາຈະເອົາໄປໃສ່ທຸກມື້ທຸກມື້ ກະຈັກຊິໄປຫາໃສນະທຸກຄົນ ກໍເລີຍວ່າໄດ້ໃສ່ເຄືອດອກເອົາເນາະ ເທົ່າທີ່ເຮົາຫາມາໄດ້. ຖ້າໄປໄດ້ກາບໝາກພ້າວແນວນີ້ແຮງດີເດ້ທຸກຄົນ. ກໍຈະໃສ່ໃບໄມ້ໜາແດ່ຈັກໜ້ອຍເນາະ ກັນມັນສອດນະທຸກຄົນ ເພາະວ່າກາບໝາກພ້າວເພິ່ນກໍຈະໄໝ້ໄວກວ່າເຄືອດອກ. ຄັບ ອະທິບາຍເອງ. ເກືອຄ່ອຍເທື່ອທຸກຄົນ ເກືອຕາຍຈະບໍ່ຈັກ ພານແຫຼເອົາມານີ້ກໍດີ ດຶງຂາດແປະ. ບມະພ້າວເຮົາກໍຈະປະມານນີ້ເນາະ ມັນກໍຈະເຮັດປຸ້ມຢູ່ວ່າຊັ້ນທຸກຄົນ ບໍ່ຄືໄມ້ດອກເຮົາເດ້ ໄມ້ດອກເຮົາມັນກໍຈະຍາວແດ່ເນາະທຸກຄົນ. ອັນສຳລັບກາບມະພ້າວນະທຸກຄົນ ສ່ຳນີ້ກໍຖືວ່າພໍສົມຄວນແຫຼະ ເທົ່າທີ່ນາຍພານເຄີຍຕີມາເນາະທຸກຄົນ. ໄມ້ດອກເຮົາຈະໃຊ້ຫຼາຍແດ່ ເພາະວ່າເພິ່ນຈະເບິດໄວກວ່າໝໍນີ້ນະ ໝໍນີ້ເພິ່ນຈະຊຶມເລີຍນະ ປະມານນີ້ແຫຼະ ເຫຼືອແຕ່ໃສ່ສາຍທຸກຄົນ. ແລ້ວກະຕອນນີ້ເຮົາກໍມາໃສ່ສາຍຄົບເນາະທຸກຄົນ ຄົບເຮົາກໍຈະໃສ່ສາຍແລ້ວເປັນທີ່ຮຽບຮ້ອຍເນາະທຸກຄົນ ກໍຈະປະມານນີ້. ຂອງນາຍພານກໍຊິເຮັດປຸ້ມໆຢູ່ຄືໄກ່ ຄືໄກ່ຜູ ສ່ວນພານແຫຼກໍເພິ່ນກໍຈະແລ້ວແລ້ວເນາະທຸກຄົນ. ເຫຼືອແຕ່ຫຼອກອັນນີ້ມັດ ມັດທັງສີ່ນະ. ເຮົາຈະມັດໃສ່ງໍກະຖາງພາຍຂຶ້ນເນາະທຸກຄົນ ເພາະວ່ານາຍພານເອງກໍບໍ່ໄດ້ເອົາຖົງມາຫັ້ນແຫຼະທຸກຄົນ ເພາະວ່າໃຊ້ໄປຫຼາຍງານມັນກໍເບິດແດ່ ແລ້ວກໍບໍ່ໄດ້ຊື້. ອຸປະກອນເຮົາກໍບໍ່ມີຫຍັງຫຼາຍເນາະທຸກຄົນ ຖັງຄືເກົ່າເນາະ ກະຈະມີດດວງໜຶ່ງເນາະທຸກຄົນ ມີແຕ່ຈະລໍຂຶ້ນເນາະທຸກຄົນ. ເຮົາກໍຈະມາຈູດຄົບ ແລ້ວກະໃຫ້ມັນຕິດ ແລ້ວເຮົາຈະຄ່ອຍຂຶ້ນເນາະທຸກຄົນ. ເອົາລະ ໄປພໍ້ກັນບົນຕົ້ນພຸ້ນລະທຸກຄົນ. ໂອ້ຍ ຍັງມີກໍພໍຍັງມີທຸກຄົນເອີຍ ຈັກຫຼາຍ. ອ່ະ ທຸກຄົນ ຕອນນີ້ກະທາງບ່າວຂຽນເອງກະພ້ອມເປັນທີ່ຮຽບຮ້ອຍເນາະ ຄົບໄດ້ແລ້ວທຸກຄົນ. ທາງບ່າວເບື້ອງນີ້ກະຖັງເນາະທຸກຄົນ ມີແຕ່ວ່າເຮົາຈະມາເລາະຈູດຄົບແລ້ວເຮົາຈັ່ງຄ່ອຍຂຶ້ນເນາະ. ໄປ ມາລຸ້ນນຳກັນ ທາງເທິງພຸ້ນລະທຸກຄົນ. ແຕ່ວ່າໜ້າເສຍດາຍເນາະ ມັນຫາທີ່ຕັ້ງກ້ອງກະລຳບາກເນາະທຸກຄົນ ບໍ່ຊັ້ນທາງບ່າວຂຽນຈະນຳແບບພາບງາມໆລົງມາໃຫ້ທຸກຄົນໄດ້. ບໍ່ເວົ້າຫຼາຍຢາຍຫ່າງເນາະທຸກຄົນ ເພາະວ່າຕອນນີ້ກໍມືດມາອີກແລ້ວ ທາງເທິງເຮົາຝົນທຸກຄົນເອີຍ ບໍ່ແມ່ນຫຍັງດອກ. ເຮົາກໍຈະລີບຈຸດຄົບກັນເລີຍທຸກຄົນ ລໍພານແຫຼເນາະ ເພາະວ່າພານແຫຼເພິ່ນກະກຽມອຸປະກອນຕ່າງໆຂອງເພິ່ນຫັ້ນແຫຼະເນາະທຸກຄົນ. ເຮົາກໍຈະມາຈູດຄົບລໍເລີຍ ພໍຄົບຕິດແລ້ວນາຍພານຈະຂຶ້ນແລ້ວນະທຸກຄົນ ສ່ວນພານແຫຼຈະລໍຢູ່ກະລ່າງເນາະທຸກຄົນ. ໂອ້ ສະບາຍ ສະບາຍ ສະບາຍສຳລັບທາງຂຶ້ນນະ ບໍ່ຫຍັງດອກ. ຖ້າເບິ່ງກັນວ່າມັນຊິຕິດຫຼືບໍ່ຕິດ ເພາະວ່າຝົນຕົກນະທຸກຄົນ. ເລື່ອງຝົນຕົກຄົບມື້ນີ້ ແນ່ນອນຫາເອົາເພິ່ງ ຫຼັງຈາກຝົນຕົກແລ້ວເນາະທຸກຄົນ. ແຕ່ມື້ນີ້ເອົາພ້ອມຝົນ ແມ່ນວ່າເອົາພ້ອມຝົນມາຮອດແລ້ວກໍຝົນຕົກຫັ້ນນະ ທາງຂຶ້ນຕົກມາກໍເລີຍເອົາເລີຍ. ຫຼັງຈາກເຮົາຈຸດຄົບຕິດເປັນທີ່ຮຽບຮ້ອຍເນາະທຸກຄົນ ເຮົາກໍຈະພ້ອມຂຶ້ນກັນເລີຍ ເພາະວ່າມາໃນມື້ນີ້ກະ ບ່າວຂຽນເອງກະຈະມາປ່ຽນບັນຍາກາດແດ່ນະທຸກຄົນ. ແຕ່ລະຄລິບຫັ້ນ ບ່າວຂຽນຈະບໍ່ເຄີຍຕີເຜິ້ງແຂ່ງເພິ່ນຄືຄລິບນີ້ນະທຸກຄົນ. ມາຄລິບນີ້ບ່າວຂຽນຈະພາທຸກຄົນຕີເຜິ້ງແຂ່ງເພິ່ນນະທຸກຄົນ. ຄລິບກ່ອນນັ້ນຫຼັງຝົນຕົກ ຄລິບນີ້ຈະເອົາພ້ອມຝົນເລີຍທຸກຄົນ. ເຮົາກໍຈະມາຂຶ້ນກັນເລີຍເນາະ ຫຼັງຈາກຝົນກະຍິບຍັບຍິບຍັບແດ່ນະທຸກຄົນ. ນີ້ທາງຂຶ້ນກະງ່າຍກໍຄືບໍ່ງ່າຍນະທຸກຄົນ ຝົນກໍຕົກແດ່. ໂອ້ ເສຍດາຍເດ້ທຸກຄົນ ເຮົາກະວ່າຈະໄດ້ຖ່າຍຢູ່ເທິງກົກເນາະ ສຸດທ້າຍໂທລະສັບບ່າວຂຽນເອງຕົກເນາະທຸກຄົນ ເພາະວ່າບ່າວຂຽນເອງກໍຂາດສາຍແອວຫັ້ນແຫຼະ ມັນຫຼຸດຄາກ້ອງ ເພາະວ່າເຮົາໜີບກໍບໍ່ດີແດ່ເນາະ. ກະຂໍໂທດຂໍອະໄພນຳ FC ທຸກຄົນເນາະ ເພາະວ່າບ່າວຂຽນເອງກະໂງ່ເອງກໍວ່າໄດ້ເນາະ. ອ່ະ ຈະໄດ້ມາເກັບພາບຢູ່ຕາລາງ ແບບລູກອ່ອນງາມໆເລີຍທຸກຄົນ. ນີ້ກໍຈະໄດ້ປະມານຫຼາຍເຕີບນະທຸກຄົນ ເພາະວ່າຮັງມັນກະໃຫຍ່ພໍສົມຄວນ. ພານແຫຼເພິ່ນວ່າເກືອບ 4 ໂລເນາະທຸກຄົນ ແຕ່ທາງບ່າວຂຽນເອງກະໃສ່ 5 ເຖິງ 6 ທຸກຄົນ. ເຮົາມາໄລ່ ເຮົາປັ່ນເອົາແລ້ວນະ ແມ່ ນ້ຳສົດໆ ປະມານ 4 ພານແຫຼວ່າ 4 ເນາະ ຈຳໄວ້ນະທຸກຄົນ. ແຕ່ວ່າສຳລັບບ່າວຂຽນນີ້ 5 ຫາ 6. ຫຼັງຈາກບ່າວຂຽນໄດ້ຕີຮັງແລກເປັນທີ່ຮຽບຮ້ອຍເນາະທຸກຄົນ ເຮົາກໍຈະມາຕໍ່ຮັງທີສອງກັນເລີຍເນາະທຸກຄົນ. ຕອນນີ້ກະພານແຫຼເພິ່ນກະກຳລັງນຳທາງໄປເນາະທຸກຄົນ ພານາຍພານໄປເບິ່ງຢູ່ນະ. ພາບ່າວເພນວ່າຊັ້ນຊະ. ໂອ້ ມັນໂດດຕິດປາກ ຄ່ອນວ່າບ່າວເພນ ຄ່ອນວ່ານາຍພານຢູ່ຈັ່ງຊີ້ແຫຼະທຸກຄົນ. ຈັກຊິເອົາຈັ່ງໃດດີເນາະ ກະມັນໄດ້ຕັ້ງສອງຊື່ວ່າຊັ້ນຊະ. ມັນກະຄຸ້ນໆເນາະ ບາງຄົນເຮົາກາຍໄປຕາມທາງກະ FC ບາງຄົນຈະເອີ້ນເນາະ ທີ່ເພິ່ນເຄີຍໄດ້ເຫັນຄລິບບ່າວເພນເນາະ ເພິ່ນກໍຈະເອີ້ນພານເຜິ້ງ ໄປທິດໜຶ່ງແລ້ວເພິ່ນວ່າ ເຮົາກໍຈະໄປສ່ອງເບິ່ງອີກເນາະ. ເບິ່ງ ມີແຕ່ວ່າມື້ນີ້ມາເບິ່ງ ໃຜຍັງກໍເອົາເລີຍ ກໍເບິ່ງກັນວ່າຈັບຄືນ ເນາະ. ມັນມີຫຼາຍຄົນເອົາຄືກັນນະ ໝູ່ກໍເອົາແບບໝູ່ຊຸເອົາຫັ້ນແຫຼະ ໝູ່ບໍ່ໄດ້ ໝູ່ບໍ່ໄດ້ຂຶ້ນເອົາ ໝູ່ຊຸໂລດ. ໝູ່ເອົາແບບວ່າ ມັນບໍ່ແມ່ນມືອາຊີບເນາະ ມືສະໝັກຫຼິ້ນກໍວ່າໄດ້. ດັງໄຟຂຶ້ນຊຸເລີຍ ກໍບໍ່ຕິແລ້ວເນາະເພິ່ນ ເພາະວ່າແຕ່ພວກຊາວບ້ານທີ່ເພິ່ນຊຸດອກເນາະ. ອັນເວົ້າເລື່ອງແມງຂອງມື້ນີ້ເນາະທຸກຄົນ ກະ ແຕ່ບ່າວເພນເອງກໍຢ້ານເດ້ທຸກຄົນ ແຕ່ເຮົາຕ້ອງທຳໃຈເນາະ ໃນເມື່ອເຮົາໄດ້ເດີນທາງໃນສາຍນີ້ແຫຼະ ຖ້າເຮົາບໍ່ຍຶດອາຊີບນີ້ເປັນຫຼັກ ຖ້າເຮົາບໍ່ເດີນທາງສາຍນີ້ ເຮົາກະຈັກຊິໄດ້ໄປຫາຫຍັງເນາະທຸກຄົນ. ຢູ່ບ້ານກະຢູ່ໄປແບບວັນໆຊື່ໆ ກະເລີຍວ່າ ທາງບ່າວເພນເອງກໍມີຄວາມສາມາດທາງນີ້ເລັກນ້ອຍເນາະ ເຮົາກໍເລີຍວ່າຍຶດຖືອາຊີບນີ້ເປັນຫຼັກເນາະທຸກຄົນ ພໍໄດ້ໃຊ້ໄດ້ສອຍໃນຄອບຄົວກໍວ່າໄດ້ເນາະທຸກຄົນ ພໍໄດ້ນ້ຳມັນລົດຂີ່ ພໍບໍ່ໄດ້ຍ່າງນຳເຂົາທຸກຄົນ. ໄປສ່ອງເບິ່ງຮັງເຜິ້ງນຳກັນທຸກຄົນ ວ່າຈະຍັງຫຼືບໍ່ ກະເປັນເລື່ອງທຳມະຊາດລະທຸກຄົນ ເພາະວ່າບາງທີກະພານເອງກະໄດ້ໄປຫາ ກະຍັງບໍ່ທັນໝູ່ກະຍັງມີເນາະທຸກຄົນເນາະ. ບ່າວເພນໄດ້ມາພໍ້ໜອງນ້ຳແລ້ວທຸກຄົນ ເຮົາກໍຈະມາລ້າງແຂ້ງລ້າງຂາເນາະທຸກຄົນ ລ້າງເຫື່ອລ້າງໄຄກໍວ່າໄດ້. ໂອ້ ມັນເອົ້າແຮງຫຼາຍທຸກຄົນ ເຖິງວ່າວິດຝົນກະ ຈັກວ່າເພິ່ນແດດເປັ່ງອອກມາຈົນວ່າໝອກບໍ່ຈີບທຸກຄົນ. ພານແຫຼເພິ່ນໃຫ້ບ່າວເພນຍ່າງເຂົ້າເນາະ ຄືສົ້ນດອນໂຕນີ້ ຕາມບ່າວເພນຊີ້ເນາະ ເຮົາກໍຈະໄລ່ໆໆໆມາ ໄປເຈີກັນຢູ່ຈຸດນີ້ເນາະທຸກຄົນ ບ່ອນປາຍໄມ້ສີສູງໆກວ່າໝູ່ຫັ້ນແຫຼະ ຈຸດທີ່ນັດພົບກັບບ່າວແຫຼເນາະທຸກຄົນ. ຫຼັງເພິ່ນຢູ່ໄວໆຈັກໜ້ອຍເນາະທຸກຄົນ ເພິ່ນກໍຈະເລາະໆໆລຽບດອນນີ້ ມາເຈີກັນຢູ່ບ່ອນບ່າວເພນເວົ້າຫັ້ນແຫຼະທຸກຄົນ ກາງດອນກົກແຕໃຫຍ່ເນາະ. ທີແລກເຮົາວ່າຈະເລາະແນມເຜິ້ງໄປຕາມດອນເນາະທຸກຄົນ ກະພໍດີພານແຫຼເພິ່ນໄດ້ພໍ້ງູສິງເນາະທຸກຄົນ ກະງູສິງກໍຄືອຽນສິງລະທຸກຄົນ ເພິ່ນເອົາພໍ້ງູສິງໃຫຍ່ເນາະທຸກຄົນ ເຂົ້າຮູເພິ່ນໂທເອົາບ່າວເພນເນາະເມື່ອກີ້ນີ້ ແຕ່ວ່າບ່າວເພນກໍເທິງຍ່າງເທິງແລ່ນລະທຸກຄົນ ເພິ່ນກໍຢູ່ໄກເຮົາພໍສົມຄວນລະ ເພາະຢູ່ຄົນລະສົນທົ່ງນານະທຸກຄົນ. ໂອ້ຍ ເມື່ອຍ ເມື່ອຍແລ່ນ ເພິ່ນວ່າໃຫ້ໄວໆເນາະທຸກຄົນ. ໄປ ຊິເປັນຈັ່ງໃດກະໄປພໍ້ກັນຢູ່ທີ່ບ່າວແຫຼລາວລັດງູສິງທຸກຄົນ. ເພິ່ນກໍຈະຢູ່ນີ້ເນາະທຸກຄົນ. ໂອ້ ບ່າວເພນໂດດແລ່ນເອົາສະຫງາດສະເຫງີຍ ຄິດວ່າມັນໃກ້ໆຢູ່ ບ່າວແຫຼເອີຍ ພຸ້ນ ຟ້າຢູ່ໜ້າເປັນທົ່ງ ໂອ້ຍ ເກືອບໃຈຂາດ. ອັນນີ້ ງູສິງ ມັນລົງ ງູສິງຫຍັງ ຄິດວ່າງູສິງ ງູສິງຢວກ ຢວກ ຕົວໃຫຍ່ປະມານວາປາຍ ໃຫຍ່ສ່ຳແຂນ. ໂອ້ ເພິ່ນເຂົ້າຮູບໍ່? ໃຫຍ່ ນີ້ເຂົ້າຮູຕົວນີ້. ໂອ້ ເນາະ ບໍ່ຫັນຂຸດຄົນດຽວ ບໍ່ແມ່ນຫຍັງ ຢ້ານມັນອອກ ຢ້ານຕີບໍ່ທັນ ເພາະວ່າມັນ ມັນຈະລອຍອອກໄປໄດ້ທຸກເມື່ອເດ້ເນາະ ແມ່ນ ເນາະ ບ່າວແຫຼເນາະ ແມງອັນນີ້ເນາະ. ແມ່ນໆ ບໍ່ຄືກາງຄືນເດ້ ຫຼືວ່າຍາມມື້ແລງເນາະ ຄັນຖ້າເພິ່ນໄດ້ເຂົ້າຮູ ຢືນຖ້າຢູ່ນີ້ ເຫັນຈິງງ່ວງໆເຂົ້າຢູ່. ອໍ ມີແຕ່ວ່າເຮົາໄປຕັດໄມ້ສຽມ ເຮັດສຽມຂຸດເອົາ. ໄປ ເຮົາກໍໄປກຽມກັນເລີຍທຸກຄົນ. ກໍຈະມາຂຸດງູສິງກັນເລີຍເນາະທຸກຄົນ. ຕອນນີ້ພານແຫຼເພິ່ນກະໄດ້ເຮັດສຽມຈຳເປັນໃຫ້ນາຍພານເປັນທີ່ຮຽບຮ້ອຍເນາະ ກໍຄືໄມ້ສຽມທຸກຄົນ. ມາຂຸດກັນເລີຍທຸກຄົນ. ຢາກຈະໃຫ້ເປັນຄືຄິດເດ້ເນາະ ຫັ້ນແຫຼະ ວ່າຈະໃຫ້ເປັນຄືຄິດ ວ່າຢ່າໃຫ້ຮູໄປໄກຢູ່ຫວາ. ທຸກຄົນ ຕອນນີ້ພານແຫຼເພິ່ນໄດ້ແນມເຫັນເນາະ ບ່າວເພນເອງກໍຂຸດໄວ້ສ່ຳໜຶ່ງເນາະ. ພຸ້ນ ເກັດມັນຫ້າວໃນມືພຸ້ນ ພຸ້ນແລ່ນລຸດໆໆເລີຍ. ນີ້ທຸກຄົນ ຕອນນີ້ເຮົາກໍຈະໄດ້ແນມເຫັນເກັດມັນແລ້ວ. ໂອ້ ໃຫຍ່ພໍສົມຄວນ. ໃຫຍ່ອີ່ຫຼີ. ຕັ້ງບ່າວຂຽນເອເຫັນແລ້ວກໍຢ້ານບາດນີ້ທຸກຄົນເອີຍ. ຄຶດອາເຫຍືອງ ບໍ່ແມ່ນວ່າຢ້ານດອກ ມັນຄຶດອາເຫຍືອງ. ເພາະວ່າຖືປືນມາເຮົາຫ້ຳໂລດເຮົາ. ແມ່ນ. ຖືປືນມາແມ່ນຫ້ຳໂລດ. ຊິມາຈະລໍຈັ່ງຊີ້ທຸກຄົນ ເຮົາຊິເຮັດຈັ່ງໃດບາດທີນີ້? ເອົ້າ ຕ່າງຄົນຕ່າງຊະລໍ ຊະລໍເບິ່ງ. ບໍ່ແມ່ນໃນຕົວຂຸດ ມັນລອຍອອກບໍ່? ບໍ່ແລ້ວ. ເຮັດແນວໃດ? ແຍ່ສາມວາໃນໂພນຫັ້ນ. ບໍ່ເຖິງ. ຂຸດບາດດຽວຄລາດອອກມາ ບາດດຽວຂຸດ ອັນນັ້ນ ອອກມາ ເຮົາກໍຖິ້ມໄມ້ແລ່ນກັບສຽມຫັ້ນແຫຼະມື້ນັ້ນ. ແນວວ່າອອກວ່າລະ ແຍ່ດຳຄູ່ ເຮົາວ່າ ໂອ້ ມັນໄກ ປາເຮັດເອງ ມັນໄກ ມັນໄກ ຕົວຈັ່ງເອົາວ່າ. ແທ້ໆ ມັນເປັນງູສິງເສືອ. ຫຼາຍ ບໍ່ໄດ້ສິງ ງູເຫົ່ານີ້ແຫຼະ. ວ້າຍ ຫຼິ້ນຂອງແທ້ເລີຍນະ ບ່າວແຫຼນີ້ບໍ່ໄດ້ທຳມະດາ. ຈະໃຫ້ພານແຫຼເພິ່ນເຈາະເນາະ ເຮົາຈະເຈາະທາງໂອ້ບ່ອນໃໝ່ເນາະທຸກຄົນ. ນີ້ປະມານ ເພິ່ນກໍຈະໄດ້ຕໍ່ໄປໄດ້ໄລຍະໜຶ່ງ ທຸກຄົນ. ຮະ ເຖິງລະ ເຖິງແລ້ວ. ວ້າຍ ຊິມາເຮັດແນວໄວ້ ວ່າຢ້ານມັນລວຍໄປຖືກແຂ້ວ ມັນຊິໄດ້ປານະ ກໍມັນ ເຮົາຕ້ອງໄດ້ຈັບໃຫ້ມັນໄດ້ເຕັມທີ່ກ່ອນ. ໂອ້ຍ ນີ້ເດ້ ເພິ່ນກໍຢູ່ພີ້ແລ້ວ ຖອນເລີຍ. ໄດ້ຂຶ້ນມາແລ້ວທຸກຄົນ ພຸ້ນ ເຕັມ ຫົວມັນ ສະເພາະຫົວມັນນີ້. ເບິ່ງທຸກຄົນເອີຍ ຈັກ ອຸ້ຍ ຫັ້ນເຫັນບໍ່ ຫັ້ນເດ້. ພຸ້ນ ໄດ້ມາ. ເອົາ ໂຕ ຈັ່ງໃດ ໃຫ້ ເອົາມີດມາຈີ້ມເອົາ. ນີ້ທຸກຄົນເອີຍ ໃນທີ່ສຸດມັນກະບໍ່ຫຸ້ມມືບ່າວແຄນທຸກຄົນເອີຍ. ພຸ້ນ ມັນຈະໃຫຍ່ມາແຕ່ໃສເນາະ ນີ້. ໂອ້ ຂີ້ໝູຂະໜາດບ່າວແຄນກະນີ້ ຢ້ານພໍຕາຍທຸກຄົນເອີຍ. ກະໃນເມື່ອມັນຈຳເປັນກະ ຄັນເຮົາບໍ່ເຮັດຈັ່ງຊີ້ກະຈັກໃຜຊິເຮັດໃຫ້ເນາະ ນອກຈາກບ່າວແຄນກະຈັບເພິ່ນຈົນໄດ້ເນາະທຸກຄົນ. ຄວາມຢ້ານກັບຄວາມຫານພໍກັນ ລໍໆຖອຍໆທຸກຄົນ ກະອາໄສພານແຫຼເພິ່ນກະຢ້ານພໍປານກັນກັບບ່າວແຄນເອງເນາະ. ນີ້ ຫຼັງຈາກວ່າເພິ່ນນິ່ງໄປແລ້ວໄດ໋ນີ້ ບ່າວແຄນຈະຫານເອົາຂອງຄໍທຸກຄົນ ວ່າຊັ້ນກໍບໍ່ຫານຄືກັນແຫຼະ ເພາະເພິ່ນກໍຈະໃຫຍ່ແຮງເນາະ. ໄປ ມີແຕ່ວ່າວິດນີ້ໄປ ເຮົາກໍຈະໄປຕໍ່ກັບຮັງເຜິ້ງເຮົານາຍພານ. ເອົາເພິ່ນກ່ອນແລ້ວໃກ້ໆນີ້ ເນາະ ປະມານ 10 ແມັດ ຈາກບ່ອນຢືນບ່ອນນີ້ໄປ ບ່ອນເອົາເຜິ້ງ. ຄືໃນຊ່ວງນີ້ເນາະ ບ່າວແຄນກໍຈະມາຂໍຈົບຄລິບຕີເຜິ້ງໃນລະຫວ່າງນີ້ແຫຼະເນາະທຸກຄົນ ເພາະວ່າບ່າວແຄນເອງກໍຕັດບໍ່ທັນຈົບເທື່ອເນາະ ກະຄັນຊິໄດ້ຕໍ່ກໍແມ່ນ EP ທີ 2 ກໍພານລົງມາແຕ່ພູພຸ້ນແຫຼະເນາະ ບ່າວແຄນລົງມາແຕ່ພູ ເພາະວ່າເປັນມື້ອື່ນນີ້ ບ່າວແຄນເອງກໍຈະໄດ້ຂຶ້ນພູເນາະ ກັບບ່າວຮຽນຄົນຫາກິນ ແລ້ວກະພານແຫຼແດ່ເນາະທຸກຄົນ ພານແຫຼ ແລ້ວກໍຈັກກັບທີມງານຫຼາຍໆຄົນຫັ້ນແຫຼະ ຖ້າວ່າເພິ່ນຊິໄດ້ມາເນາະ ເພາະວ່າໄດ້ຕໍ່ຄລິບນີ້ກໍຄືບ່າວແຄນຊິໄດ້ລົງມາແຕ່ພູພຸ້ນແຫຼະເນາະທຸກຄົນ. ມາຮອດໃນລະຫວ່າງນີ້ກໍບ່າວແຄນຢາກຈະຝາກຊ່ອງໃຫ້ນາຍພານແຫຼເນາະທຸກຄົນ ນາຍພານແຫຼກໍບໍ່ແມ່ນຜູ້ອື່ນຜູ້ໄກດອກ ກໍເປັນພີ່ນ້ອງຂອງບ່າວແຄນນີ້ເອງທຸກຄົນ ກໍເພິ່ນເປີດຊ່ອງໃໝ່ນະທຸກຄົນ ຝາກແດ່ເດີ FC ຝາກຕິດຕາມຊ່ອງພານແຫຼຄົນຫາກິນແດ່ເດີທຸກຄົນ ເພື່ອເປັນກຳລັງໃຈໃຫ້ລາວວ່າຊັ້ນຊະ. ລາວກໍເຄີຍໄປຕີເຜິ້ງກັບບ່າວແຄນເອງກໍຫຼາຍເທື່ອເນາະ ແຕ່ຊ່ວງນັ້ນກໍບ່າວແຄນເອງກໍບໍ່ທັນໄດ້ມີຄລິບດອກທຸກຄົນ ບໍ່ທັນເປີດຊ່ອງເປີດຫຍັງດອກ ກໍມີແຕ່ວ່າຝາກ ສຳລັບຄລິບນີ້ກໍບ່າວແຄນກໍຊິບໍ່ມີຫຍັງຫຼາຍເນາະທຸກຄົນເນາະ ກໍມີແຕ່ວ່າຝາກຕິດຕາມ ແລ້ວກໍກົດໄລ້ກົດແຊເນາະ ເພື່ອເປັນກຳລັງໃຈໃຫ້ບ່າວແຄນເປັນໃນຄລິບຕໍ່ໄປເນາະທຸກຄົນ. ສຳລັບຄລິບນີ້ບ່າວແຄນກໍຊິຂໍຈົບໄວ້ພໍພຽງເທົ່ານີ້ແລ້ວເນາະທຸກຄົນ. ສະບາຍດີ.